ເຮໂລ ສະບາຍດີທຸກຄົນ. ຊ່ວງນີ້ກໍເລີ່ມກ້າວເຂົ້າສູ່ເດືອນ 4 ຫຼືວ່າເດືອນ 5 ລາວຂອງເຮົາແລ້ວເນາະ. ໃກ້ຊິຮອດປີໃໝ່ລາວແລ້ວ, ອາກາດກໍເລີ່ມຮ້ອນອົບເອົ້າຢ່າງໃຫຍ່ເລີຍຊ່ວງນີ້ນະ. ສຳລັບອາຫານທີ່ມາພ້ອມກັບລະດູຮ້ອນນີ້ກໍມີມາກມາຍຫຼາຍໆຊະນິດ, ໂດຍສະເພາະກໍແມ່ນໜໍ່ຂົມນີ້ແຫຼະເນາະ. ເວລາໄປເລາະຕະຫຼາດທາງໃດກໍເຫັນແມ່ຄ້າຊາວຂາຍເພິ່ນນຳໜໍ່ຂົມນີ້ມາວາງຂາຍຫຼາຍໆເລີຍ. ແລະ ສຳລັບມື້ນີ້ເນາະ ຫຼືວ່າສຳລັບຄລິບນີ້ ແມ່ແກ້ວກໍຖືໂອກາດພາທຸກຄົນມາເລາະຕະຫຼາດເຊົ້າວັງວຽງນຳກັນ. ສຳລັບຕະຫຼາດເຊົ້າວັງວຽງເນາະ ກໍຖືວ່າເປັນອີກຕະຫຼາດໜຶ່ງທີ່ວ່າແມ່ແກ້ວຫັ້ນນະມັກສຸດໆເລີຍ. ເວລາໄດ້ມາວັງວຽງເທື່ອໃດ ສິ່ງທີ່ບໍ່ພາດເນາະ ກໍຄືການມາເລາະຕະຫຼາດເຊົ້າວັງວຽງນີ້ແຫຼະ. ເພາະວ່າຢູ່ໃນຕະຫຼາດເຊົ້າວັງວຽງເນາະ ແມ່ຄ້າຊາວຂາຍສ່ວນໃຫຍ່ຈະນຳອາຫານການກິນຈຳພວກປະເພດອາຫານພື້ນບ້ານນຳມາວາງຂາຍເປັນສ່ວນໃຫຍ່ ຫຼືເວົ້າແບບງ່າຍໆ ກໍຄືອາຫານທີ່ຊາວບ້ານຊອກມາຫາໄດ້ຫັ້ນແຫຼະເນາະ ເພິ່ນກໍໄດ້ນຳມາວາງຂາຍ. ໂດຍສະເພາະກໍພວກກົບ ຂຽດ ປູ ປາ ກຸ້ງ ຫອຍ ປະເພດແບບນີ້ຫັ້ນແຫຼະເນາະ ຫຼືຈຳພວກພືດຜັກແບບນີ້ ກໍຈະເປັນຈຳພວກພືດຜັກທີ່ຢູ່ຕາມໄຮ່ນາຮົ້ວສວນ ທີ່ຊາວບ້ານເພິ່ນປູກໄວ້ຫັ້ນແຫຼະເນາະ ເພິ່ນກໍໄດ້ນຳມາວາງຂາຍເປັນຕົ້ນ. ເລາະໄປເລາະມາ ໃນທີ່ສຸດແມ່ແກ້ວກໍແນມໄປເຫັນເປົ້າໝາຍທຸກຄົນ ຄືໝາກທັນທະລົດນັ້ນເອງ. ສຳລັບໝາກທັນທະລົດນີ້ກໍເປັນໝາກໄມ້ອີກຊະນິດໜຶ່ງເນາະ ທີ່ວ່າແມ່ແກ້ວຫັ້ນນະມັກກິນ ແລ້ວກໍບໍ່ໄດ້ກິນມາເປັນເວລາດົນນານແລ້ວໄດ໋ນີ້. ຕອນຍັງນ້ອຍເນາະ ຢູ່ເຮືອນແມ່ແກ້ວກໍເຄີຍມີຕົ້ນໝາກທັນທະລົດນີ້ແຫຼະຕົ້ນໜຶ່ງ ແລະ ຕອນຍັງນ້ອຍເນາະ ແມ່ແກ້ວກັບໝູ່ຫັ້ນນະ ຍາມໝາກທັນທະລົດເປັນເທື່ອໃດກໍຂຶ້ນຕົ້ນໄປຢິກໄປບີບເບິ່ງ ຊົ່ວມັນຈະສຸກເນາະ ກໍມີແຕ່ຮອຍເລັບມືຫັ້ນນະ ເຕັມໝາກມັນໄປໝົດເລີຍ. ແນມເບິ່ງໝາກໃດກໍຈົນວ່າຫຼາຍໄປໝົດເລີຍ ມີແຕ່ຮອຍເລັບມືຫຼາຍອຸ້ມອ້ວຍຢູ່ຊະ. ຄິດໄປຄິດມາແລ້ວກໍເປັນຕາຢາກຫົວ ເຫັນໝາກທັນທະລົດແລ້ວກໍຄິດຮອດອະດີດຕອນຍັງນ້ອຍເລີຍ. ໄດ້ໝາກທັນທະລົດແລ້ວກໍແນມໄປເຫັນໜໍ່ຕາວອີກ ແມ່ແກ້ວກໍໄດ້ຄິດຢາກໄດ້ໜໍ່ຕາວໄວ້ໄປໃສ່ເອາະໃສ່ອ່ອມ ກໍຈະຊື້ເອົາໜໍ່ຕາວນີ້ເມືອໄວ້ກິນອີກເນາະ ເພາະວ່າໜໍ່ຕາວນີ້ກໍເປັນອີກໜໍ່ໄມ້ຊະນິດໜຶ່ງທີ່ວ່າແມ່ແກ້ວຫັ້ນນະມັກກິນ. ພໍໄດ້ມາເລາະແລ້ວກໍເຫັນແນວມັກແນວຊອບ ເຫັນອັນໃດກໍອົດບໍ່ໄດ້ ຊື້ເອົາແນວລະເລັກລະນ້ອຍເນາະ ເພາະວ່າຄັນຊື້ໄປຫຼາຍກໍຢ້ານກິນນຳບໍ່ທັນ. ແລະ ອີກຢ່າງຊ່ວງນີ້ແມ່ແກ້ວກໍທ່ຽວມາວັງວຽງອ້າວດຸແດ່ ເບິ່ງແມ່ຜັກໝີ່ສີຊອມ ຂອງຊື້ຂອງຂາຍອັນໃດກໍເກັບມາໃໝ່ໆສົດໆເລີຍ. ພໍໄດ້ເຫັນແລ້ວກໍອົດໃຈຊື້ບໍ່ໄຫວ. ເບິ່ງກອງຜັກຊຸບເພິ່ນກໍມີຜັກຫຼາຍໆອັນປົນກັນ ຕາແຊບເອົາແທ້ເອົາວ່າ. ສ່ວນອັນນີ້ກໍຈະເປັນຮ້ານຂາຍໜໍ່ຂົມເນາະ. ສຳລັບໜໍ່ຂົມຍາມນີ້ມີຝົນຕົກໃສ່ແລ້ວກໍເລີ່ມຂົມເລີ່ມຫຍັງແລ້ວ ຈະບໍ່ຄືຊ່ວງເດືອນຫຼັງຫັ້ນເນາະ ຊ່ວງທີ່ແມ່ແກ້ວຊື້ມາເຜົາກິນກັບແຈ່ວປາບຳຫັ້ນນະ ຊ່ວງນັ້ນໜໍ່ຂົມຈະຫວານແຊບເລີຍແຫຼະ. ເລາະໄປເລາະມາແມ່ແກ້ວກໍມາເຫັນສະຫວິງທຸກຄົນ. ສະຫວິງສຳລັບຊ່ອນປາ ຊ່ອນໜ້ຽວ ຊ່ອນປາເລັກປານ້ອຍຈັ່ງຊີ້ຫັ້ນແຫຼະ. ແມ່ແກ້ວພໍມາເຫັນແລ້ວກໍມີຄວາມຄິດຢາກໄດ້ ແລະ ເພິ່ນກໍບໍ່ໄດ້ຂາຍແພງໃດ໋ນີ້ທຸກຄົນ ເພິ່ນຂາຍອັນໜຶ່ງໃນລາຄາ 50,000 ກີບໜຶ່ງໃດ໋ນີ້ນະ. ສະຫວິງງາມໆ ສານແໜ້ນໆ ແລະກໍເປັນຕາເອົາຢູ່ໃດ໋. ແລະ ສ່ວນອັນນີ້ກໍຈະເປັນເຖົາເນາະ ອັນທີ່ເພິ່ນເອົາໃບບອນຫໍ່ໄວ້ນີ້ຈະເປັນເຖົາ ແຕ່ຖ້າເປັນໄຂ່ເນາະ ເພິ່ນຈະເຮັດເປັນປັ້ນກອງກັນໄວ້ ແລ້ວກໍບໍ່ໄດ້ເອົາໃບບອນຫໍ່ໄວ້ແບບນີ້. ເລາະໄປເລາະມາແມ່ແກ້ວກໍມາເຫັນດອກຜັກອວກທຸກຄົນ. ມີໃຜເຄີຍກິນແດ່ທຸກຄົນ ດອກຜັກອວກນະ? ສຳລັບດອກຜັກອວກເນາະ ກໍບໍ່ຄ່ອຍມີ ບໍ່ຄ່ອຍເຫັນໃດ໋ ດົນໆກໍຈຶ່ງເຫັນເທື່ອໜຶ່ງ. ນຳໄປລວກກິນກັບແຈ່ວ ກັບເອາະ ກັບປົ່ນ ຫຼືວ່ານຳໄປລວກເຮັດຊຸບແບບນີ້ ຖືວ່າແຊບສຸດໆເລີຍເນາະ ຜັກອວກນະ. ສ່ວນອັນນີ້ກໍຈະເປັນຍອດຂອງຜັກອວກ ກໍຄ້າຍໆກັນກັບຜັກຮາກເລີຍເນາະ ຜັກອວກຫັ້ນນະ. ຍ່າງເລາະໄປເລາະມາ ແມ່ແກ້ວກໍມາເຫັນເຂົ້າຫາງເນາະ ກໍຄິດຢາກໄດ້ເຂົ້າຫາງໄປໜຶ້ງກິນອີກ ເພາະວ່າຍ່າງກາຍເນາະ ໄດ້ກິ່ນເຂົ້າຫາງຫອມເຂົ້າດັງຫ້ວຍໆຊະ. ເຂົ້າຫາງເຂົ້າໃໝ່ເນາະ ຫາກໍເຮັດແລ້ວໃໝ່ໆ ສົດໆໃໝ່ໆເລີຍ ກິ່ນຫອມໆ. ສ່ວນແມ່ແກ້ວພໍແຕ່ເຫັນເນາະ ກໍຜ່ານດ່ານນີ້ບໍ່ໄດ້ ຢຸດຊື້ເຂົ້າຫາງໄປຊະຈັກໂລ 2 ໂລ ເມືອໄວ້ໜຶ້ງກິນ. ສຳລັບເຂົ້າຫາງຢູ່ວັງວຽງເນາະ ແມ່ຄ້າເພິ່ນຈະຂາຍຢູ່ກິໂລລະ 50,000 ກີບຕໍ່ 1 ກິໂລ ແຕ່ບໍ່ຮູ້ວ່າຢູ່ບ່ອນອື່ນ ຫຼືວ່າແຂວງອື່ນເພິ່ນຂາຍໃນລາຄາເທົ່າໃດເນາະ ຖືກກ່ອນຫຼືແພງກ່ອນ. ແຕ່ສຳລັບແມ່ແກ້ວຄິດວ່າເນາະ ເພິ່ນຂາຍໃນລາຄາຊ່ຳນີ້ກໍຖືວ່າໂອເຄແລ້ວ. ແນວວ່າເຮົາຄົນເຮັດໄຮ່ເຮັດນາປູກເອງກິນບໍ່ເປັນເນາະ ລາຄາຊ່ຳນີ້ກໍຖືວ່າໂອເຄແລ້ວສຳລັບແມ່ແກ້ວ. ຖືກຫຼືແພງ ຖ້າວ່າແນວມັກເນາະ ກໍໄດ້ຊື້ກິນຫັ້ນແຫຼະ ແນວວ່າເຮົາປູກເຮົາເຮັດເອງບໍ່ເປັນເດ້. ສ່ວນອັນນີ້ຈະເປັນຮ້ານຂາຍໝາກຄໍກັບໜໍ່ບຸ້ນເນາະ. ສ່ວນໝາກຄໍກໍເປັນໝາກຄໍທີ່ເພິ່ນຈ້ອມສຸກແລ້ວແຫຼະໄດ໋ຫັ້ນນະ. ສ່ວນໂຊນແຖວນີ້ກໍເປັນໂຊນທີ່ຂາຍໝາກໄມ້ ພວກຜັກໝີ່ ສີຊອມ ເຄື່ອງຮົ້ວເຄື່ອງສວນຕ່າງໆ ຫຼາກຫຼາຍອັນຫຼາຍແນວ ວ່າຈະເປັນໝາກອຶ ໝາກໂມ ໝາກເຜືອກ ໝາກມັນ ໝາກແຕງ ເບິ່ງແມ່ມີຮອດເປັດແດ່ ຈຳພວກໝາກເຜັດ ໝາກເຂືອ ຜັກບົ້ງ ຜັກກາດ ຜັກຫົມ ຜັກຫຍັງຕ່າງໆເນາະ. ກໍແມ່ນຜູ້ໃດຢາກໄດ້ກໍແມ່ນຍ່າງມາໂຊນທາງເທິງພີ້ແຫຼະ. ອັນທີ່ຈິງກໍຍັງມີຫຼາຍໆອັນຫຼາ ຍໆແນວເນາະ ແຕ່ແມ່ແກ້ວຫັ້ນນະບໍ່ໄດ້ຖ່າຍໃຫ້ເບິ່ງໝົດ ເພາະວ່າຢ້ານຄລິບມັນຍາວເກີນໄປ ກໍເລີຍໄດ້ເລືອກຖ່າຍບາງອັນ ບາງສ່ວນ ບາງມຸມມາໃຫ້ເບິ່ງເອົາ. ເລາະໄປເລາະມາ ແມ່ແກ້ວກໍມາເຈີອັນໜຶ່ງອີກທີ່ຢາກໄດ້ ນັ້ນກໍຄືຜັກອີ່ຄູນັ້ນເອງ. ສຳລັບຜັກອີ່ຄູມື້ນີ້ກໍບໍ່ຄ່ອຍມີເນາະ ເລາະຕະຫຼາດໝົດຕະຫຼາດກໍມີເຫັນຢູ່ຮ້ານດຽວນີ້ແຫຼະ ກໍເປັນຜັກອີ່ຄູທີ່ເກັບມາໃໝ່ໆ ງາມໆເລີຍໄດ໋ນີ້ນະ. ແມ່ແກ້ວກໍຈະຊື້ເມືອຈັກມັດສອງມັດເນາະ ເອົາໄວ້ໄປໃສ່ຕຳແຈ່ວປາກະເຕົາເນາະ ເພາະວ່າຢູ່ເຮືອນຫັ້ນນະມີປາກະເຕົາ ແຕ່ຍັງບໍ່ທັນມີຜັກອີ່ຄູ. ພໍດີບັງເອີນມາເຫັນ ກໍຊິຊື້ເມືອໄວ້ເຮັດເມນູແຈ່ວປາກະເຕົາເລີຍຊະ ຈັກມັດສອງມັດ ເພາະວ່າຜັກອີ່ຄູນີ້ກໍອ້າວຊອກຍາກແດ່ໄດ໋ເນາະ ດົນໆກໍຈຶ່ງເຫັນເທື່ອໜຶ່ງ. ເລາະໄປເລາະມາກໍມາເຫັນກະຮອກແຫ້ງເນາະ ແມ່ແກ້ວກໍຄິດຢາກໄດ້ກະຮອກແຫ້ງອີກ ເພື່ອຈະໄປເຮັດເອາະຫຼາມໃສ່ກັບໜໍ່ຕາວທີ່ຊື້ມື້ກີ້ນີ້ຫັ້ນແຫຼະເນາະ. ເຮັດເອາະໃສ່ກັບກະຮອກແຫ້ງນີ້ຖືວ່າເຂົ້າກັນສຸດໆເລີຍແຫຼະ ໜໍ່ຕາວຫັ້ນນະ. ຢູ່ຮ້ານເພິ່ນນີ້ກໍມີທັງຂາຍກະຮອກແຫ້ງ ແລ້ວກະໜູແຫ້ງນຳອີກ ມີແຕ່ໂຕຕຸ້ຍໆເລີຍ ທັງກະຮອກທັງໜູ. ສ່ວນແມ່ແກ້ວຫັ້ນກໍຈະເລືອກເອົາໂຕກະຮອກເນາະ ເພາະວ່າແມ່ແກ້ວຫັ້ນມັກກິນກະຮອກຫຼາຍກວ່າ. ສ່ວນລາຄາກະຮອກທີ່ເພິ່ນຂາຍແມ່ນເພິ່ນຂາຍຢູ່ໂຕໜຶ່ງ 70,000 ກີບ ສ່ວນໜູແຫ້ງແມ່ນໂຕໜຶ່ງລາຄາ 50,000 ກີບ. ສ່ວນອັນນີ້ຈະເປັນຫອຍຂົວທຸກຄົນ ຫອຍຂົວນີ້ກໍມີແຕ່ໂຕຕຸ້ຍໆງາມໆເລີຍແຫຼະ. ເລາະໄປເລາະມາ ສ່ວນພໍ່ໂປນເພິ່ນກໍຄິດຢາກຊີມເຂົ້າປຸ້ນຮ້ານນີ້ ເພິ່ນວ່າເຫັນຂາຍດົນແລ້ວແຕ່ບໍ່ໄດ້ຊີມຈັກເທື່ອ ໜ້າຈະເປັນຕາແຊບວ່າຊັ້ນ ກໍເລີຍພາກັນຢຸດຊື້ລອງກິນລອງຊີມລອງເບິ່ງ. ອັນທີ່ຈິງກໍມາເລາະຫຼາຍເທື່ອແລ້ວເນາະ ຄິດວ່າເພິ່ນຂາຍແຕ່ເປັນຖົງກັບບ້ານຫັ້ນນະ ບໍ່ຮູ້ວ່າເພິ່ນຂາຍເປັນຖ້ວຍໃຫ້ນັ່ງກິນແບບນີ້ນຳ. ແຕ່ພໍຖາມເພິ່ນເນາະ ເພິ່ນກໍວ່າມີເປັນຖ້ວຍຂາຍໃຫ້ນັ່ງກິນແບບນີ້ກໍມີວ່າຊັ້ນ ກໍເລີຍພາກັນລອງກິນລອງຊີມລອງເບິ່ງ. ໃຜໄດ້ມີໂອກາດມາເລາະຕະຫຼາດເຊົ້າວັງວຽງ ຢ່າລືມຢ່າພາດມາລອງຊື້ຊີມເຂົ້າປຸ້ນຮ້ານນີ້ກິນລອງເບິ່ງເດີທຸກຄົນ ແຊບໆແຫຼະ. ສຳລັບລົດຊາດເຂົ້າປຸ້ນຮ້ານນີ້ຈະເປັນລົດຊາດທີ່ແມ່ແກ້ວມັກເລີຍ ເປັນລົດຊາດທີ່ດັ້ງເດີມ ລົດຊາດແບບສະໄໝກີ້ສະໄໝກ່ອນເລີຍແຫຼະ. ສ່ວນຮ້ານແຖວນີ້ຈະເປັນໂຊນຮ້ານຂາຍເຄື່ອງຈັກສານທຸກຄົນ. ອັນນີ້ຈະເປັນກະຕ່າຂັນໝາກ ຫຼືວ່າກະຕ່າໃສ່ບາດເນາະ ເພິ່ນກະສານງາມໆ ມີທັງກະຕ່າ ມີທັງຕິບເຂົ້າ ແຕ່ລະອັນກໍມີແຕ່ອັນງາມໆເລີຍແຫຼະ ເປັນຕາຢາກໄດ້. ໂດຍສະເພາະກໍແມ່ນຕິບເຂົ້ານີ້ແຫຼະ ເບິ່ງແມ່ ມີຫຼາຍໆອັນຫຼາຍໆແບບ ເປັນຕາຮັກຕາແພງ ເອົາແທ້ເອົາວ່າ ຕຸມຸຕິມິ ສາເພິ່ນເຮັດອອກມານະ ເຫັນແລ້ວກໍເປັນຕາສະອອນເນາະ ມີແຕ່ອັນຈົບໆງາມໆເລີຍ ອັນໃດກໍໄດ້. ສຳລັບຄລິບວິດີໂອນີ້ກໍອ້າວສີຍາວໆແດ່ເນາະ ຂອບໃຈທຸກຄົນທີ່ເບິ່ງແຕ່ຕົ້ນຈົນຈົບ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ ບາຍບາຍ.